ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຜູ້ສູ່ຄົນເນາະ. ມື້ນີ້ບ່າວພອນໄດ້ມາຮອດມາເຖິງບ້ານລູກຊາຍບ່າວພອນແລ້ວ ພໍ່ແມ່ພີ່ນ້ອງ. ນີ້ແຫຼະເນາະ ພໍ່ແມ່ພີ່ນ້ອງ ນີ້ຄືໝູ່ບ້ານຢູ່ປາກເຊໃຕ້ເນາະ ພໍ່ແມ່ພີ່ນ້ອງ. ບ່າວພອນນັ່ງລົດມາຈາກບ້ານກໍປະມານ 9 ໂມງເຊົ້າ ພໍ່ແມ່ພີ່ນ້ອງ 9 ໂມງນີ້ມາເຖິງປາກເຊໃຕ້ນີ້ປະມານບ່າຍໂມງ ພໍ່ແມ່ພີ່ນ້ອງ. ຖ້າແບບວ່າລົດແລ່ນແບບແລ່ນບໍ່ຈອດຫັ້ນຈອດນີ້ ກໍຊິປະມານ 12 ໂມງຮອດ ຕີໄປແລ້ວກໍປະມານ 4 ຊົ່ວໂມງເນາະ ພໍ່ແມ່ພີ່ນ້ອງ 4 ຊົ່ວໂມງຮອດເນາະ. ຫຼາຍຮ້ອຍໂລເຕີບ ພໍ່ແມ່ພີ່ນ້ອງເອີຍ. ຕອນນີ້ບ່າວພອນກໍມາຮອດແລ້ວ ມາຮອດປາກເຊໃຕ້ແລ້ວ ພໍ່ແມ່ພີ່ນ້ອງ. ໂອ້ ບ່າວພອນມາເຫັນນຳທາງ ພໍ່ແມ່ພີ່ນ້ອງ ນ້ຳຖ້ວມມາທັງລາວ ທັງປາກເຊໃຕ້ ທັງຈຳປາສັກນີ້ ນ້ຳຖ້ວມຫຼາຍ ພໍ່ແມ່ພີ່ນ້ອງ. ລົດທ່ອງລົດໄຖນີ້ເອົາຂຶ້ນໄວ້ຕາມຖະໜອກຖະໜົນເບິດເລີຍເນາະ. ນ້ຳຂຶ້ນຫຼາຍ ພໍ່ແມ່ພີ່ນ້ອງເອີຍ. ນີ້ບ່າວພອນຊິໃຫ້ເບິ່ງນ້ຳໂຂງຂຶ້ນເນາະ ນ້ຳໂຂງຂຶ້ນຫຼາຍຂະໜາດ ພໍ່ແມ່ພີ່ນ້ອງ ເຫັນບໍ່ນີ້? ນີ້ເຫັນບໍ່ນີ້? ນ້ຳໂຂງຂຶ້ນ ພໍ່ແມ່ພີ່ນ້ອງເອີຍ ນ້ຳໂຂງຂຶ້ນຫຼາຍ. ນ້ຳໂຂງຂຶ້ນຫຼາຍເນາະ ພໍ່ແມ່ພີ່ນ້ອງ. ບ່າວພອນກໍນັ່ງລົດມາກໍ ໂອ້ ຄ່າລົດກໍໝົດຫຼາຍແສນເຕີບ ພໍ່ແມ່ພີ່ນ້ອງເອີຍ. ສະເພາະບ່າວພອນເອົາໄກ່ນ້ອຍມາແປດຕົວເນາະ ແລ້ວກໍກະເປົາອັນໜຶ່ງເນາະ ເສຍຄ່າໄກ່ນ້ອຍກໍປະມານ ເສຍຄ່າຂອງທີ່ມາກໍປະມານ ຕີເປັນເງິນໄທກໍປະມານ 200 ກວ່າບາດເນາະ ແສນກວ່າໆ ປະມານ 200 ກວ່າບາດ ພໍ່ແມ່ພີ່ນ້ອງເອີຍ. ແລ້ວກໍບໍ່ລວມຄ່າໂຕແບບຄົນອີກຕ່າງຫາກເດ້ ຄົນອີກຕ່າງຫາກ ຂອງອີກຕ່າງຫາກເນາະ. ເສຍໄປປະມານ 3-4 ແສນກີບເນາະ ພໍ່ແມ່ພີ່ນ້ອງ ໄລ່ເປັນເງິນໄທກໍປະມານ 300-400 ເນາະ. ກໍມາຮອດພີ້ກໍປະມານນັ້ນແຫຼະ ບ່າຍໆໂມງເນາະ ພໍ່ແມ່ພີ່ນ້ອງ. ແລ້ວກໍນັ່ງລົດຈາກຕະຫຼາດຫຼັກ 8 ຂຶ້ນມາບ້ານອີກກໍປະມານ 100 ໂລ ພໍ່ແມ່ພີ່ນ້ອງເອີຍ. ຈາກຫຼັກ 8 ຂຶ້ນມາກັບຄ່າລົດກັບເກືອບໆ 200 ເນາະ 100 ກວ່າບາດ ເກືອບໆ 200 ເນາະ. ແຕ່ເພິ່ນບໍ່ໄດ້ຄິດຄ່າຂອງ ແຕ່ເພິ່ນຄິດສະເພາະແບບຄິດລວມໆເລີຍອັນນີ້. ແຕ່ວ່ານັ່ງຈາກບ້ານບ່າວພອນລົງມານີ້ ເພິ່ນຄິດຄ່າຂອງນຳໝົດຢູ່ປະມານ 3-4 ແສນກີບ. ໂອ້ ບ່າວພອນມານຳທາງນ້ຳຂຶ້ນນ້ຳຖ້ວມ ຊິເວົ້າ ພໍ່ແມ່ພີ່ນ້ອງເອີຍເນາະ. ມາເຫັນນ້ຳທົ່ງນ້ຳຖ້ວມແລ້ວຄິດໃສ່ປະເທດໄທເນາະ ພໍ່ແມ່ພີ່ນ້ອງເອີຍ. ຢູ່ໄທເວລານ້ຳທົ່ງນ້ຳຖ້ວມ ເພິ່ນຊິຂົນເຄື່ອງຂົນຂອງເນາະ ໄປຊ່ວຍເຫຼືອກັນເນາະ. ມາເຫັນຢູ່ລາວນີ້ກໍໂຕໃຜໂຕມັນເດ້ ພໍ່ແມ່ພີ່ນ້ອງເອີຍ ໂຕໃຜໂຕມັນເດ້. ນີ້ແຫຼະ ຊຶ່ງຄວາມແຕກຕ່າງມັນກະແຕກຕ່າງກັນຫຼາຍເນາະ ພໍ່ແມ່ພີ່ນ້ອງ. ໂອ້ຍ ໂຕ ບ່າວພອນມາກໍ ມາຮອດນີ້ໃຈກໍເລີ່ມຄິດຮອດປະເທດໄທແລ້ວ ພໍ່ແມ່ພີ່ນ້ອງເອີຍ. ຢາກລົງໄທແຮງແລ້ວຕອນນີ້ນະ ຢາກລົງໄທແຮງແລ້ວ. ບ່າວພອນມາພັກຜ່ອນ ມາຫາມາຫຼິ້ນນຳລູກຊາຍກໍປະມານ 2-3 ມື້ຕາມເບິ່ງເນາະ. ດຽວເບິ່ງກ່ອນ ບ່າວພອນກໍຊິໄດ້ລົງໄປໄທແລ້ວ ພໍ່ແມ່ພີ່ນ້ອງ. ຢາກລົງໄທແຮງ ຢາກໄປຫາເງິນ ຢາກໄປຖ່າຍຄລິບຖ່າຍຫຍັງ ບ່ອນທີ່ງາມໆ ຫຼູໆຫຼາໆ ຢູ່ໄທພຸ້ນແຫຼະ ພໍ່ແມ່ພີ່ນ້ອງ. ຄິດຮອດປະເທດໄທແຮງແລ້ວຕອນນີ້ນະ ຢາກລົງແຮງ ໃຈມານີ້ກໍຫຼາຍມື້ແລ້ວ. ບ່າວພອນມາຮອດແຕ່ວັນທີ 24 ຕອນນີ້ກໍປະມານ 20 ວັນເນາະ ພໍ່ແມ່ພີ່ນ້ອງ. 20 ວັນນີ້ໃຈມັນຈະຄິດຮອດປະເທດໄທຕຶບໆໆເລີຍ ພໍ່ແມ່ພີ່ນ້ອງເອີຍ. ຄິດເຫັນອີ່ຫຍັງງາມໆ ຄິດເຫັນອັນຂອງຖືກໆ ຫຼືວ່າຂອງທີ່ເຮົາເລືອກຊື້ເລືອກໃຊ້ຈ່າຍໄດ້ເນາະ ມາເຫັນກໍຄິດຮອດ ພໍ່ແມ່ພີ່ນ້ອງເອີຍ. ຄິດຮອດລົດເມ ຄິດຮອດລົດເມຕະຫຼອດສາຍ 10 ບາດ ພໍ່ແມ່ພີ່ນ້ອງ. ໂອ້ ຢູ່ປະເທດໄທເນາະ ພໍ່ແມ່ພີ່ນ້ອງ ນັ່ງລົດນັ່ງລາງໄປໃສກໍສະດວກສະບາຍເນາະ. 10 ບາດ 20 ບາດຕະຫຼອດສາຍເນາະ. ບ່າວພອນມັກແຮງກໍຄື ມັກແຮງແລ້ວກໍຊື່ນຊົມແຮງກໍຄືລົດໄຟຟ້າເນາະ ລົດໄຟຟ້າກັບໄອ້ລົດເມໄຟຟ້າຢູ່ປະເທດໄທເນາະທຸກຄົນ. 20 ບາດຕະຫຼອດສາຍ ປາດໂທ້ ນັ່ງໄປທັງຫຼາຍກິໂລ 20 ບາດຕະຫຼອດສາຍເນາະ. ມັນກໍປະຢັດເງິນປະຢັດຄຳໄດ້ແຫຼະ ຄັນແບບຢູ່ໄທເນາະ ພໍ່ແມ່ພີ່ນ້ອງ. ບັດຢູ່ບ້ານບ່າວພອນບັດບໍ່ຄືກັນເນາະ. ຄ່າລົດກະແລ້ວແຕ່ຄົນຊິເວົ້າເນາະ. ຖ້າເຈົ້າເປັນຄົນທີ່ມີໆແດ່ ເຂົາກໍຊິເວົ້າແພງໆແດ່ຈັກໜ້ອຍໜຶ່ງເນາະ. ຄວາມແຕກຕ່າງມັນກໍຫຼາຍ ພໍ່ແມ່ພີ່ນ້ອງເອີຍ. ບ່າວພອນມາກໍ ບ່າວພອນກໍຄິດຮອດໄທແລ້ວເນາະ. ຖ້າລົງໄປຮອບນີ້ ໂອ້ ຊິຢູ່ດົນຢູ່ ພໍ່ແມ່ພີ່ນ້ອງເອີຍ. ລົງໄປໄທຮອບນີ້ຊິຢູ່ ຂັ້ນຕ່ຳນີ້ຫຼັກປີພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ລົງໄປນີ້ປີ 2 ປີພຸ້ນແຫຼະ ຖ້າບໍ່ໄດ້ກັບເນາະ. ຖ້າເລີຍປີ 2 ປີນີ້ແມ່ນ 3 ປີໂລດ ບ່າວພອນນະ. ບ່າວພອນຖ້າໄປຢູ່ໃສຢາກຢູ່ດົນໄດ໋ ບ່າວພອນເນາະ. ເຮົາຕ້ອງ ລົງໄປສູ້ຊົນເນາະ ພໍ່ແມ່ພີ່ນ້ອງ ລົງໄປຫາເກັບເງິນເກັບທອງກ່ອນ ບໍ່ໄຫວແລ້ວ ພໍ່ແມ່ພີ່ນ້ອງ. ມາບ້ານນີ້ ປາດໂທ້ ເງິນຄຳເນາະ ບ່າວພອນລົງມາຈາກບ້ານ ເງິນລ້ານໜຶ່ງເບິດ ພໍ່ແມ່ພີ່ນ້ອງ. ລ້ານໜຶ່ງກະບໍ່ຫຼາຍດອກ ປະມານ 2,000 ບາດເນາະ 2,000 ບາດ ລ້ານກີບເນາະ ພໍ່ແມ່ພີ່ນ້ອງ. ກະຖືວ່າຫຼາຍເດ້ ເງິນ 2,000 ເນາະ ສຳລັບຄົນບໍ່ມີຄືບ່າວພອນນີ້ກະຖືວ່າຫຼາຍເນາະ. ຄົນທີ່ເຮົາບໍ່ມີລາຍໄດ້ ລາຍໄດ້ຕໍ່ເດືອນນີ້ຫຼັກໝື່ນ ຫຼັກສອງໝື່ນນີ້ມັນກະຫຼາຍເນາະ ພໍ່ແມ່ພີ່ນ້ອງ. ເງິນພັນສອງພັນ ຫາຢູ່ລາວນີ້ ເອົາຄັກໆນີ້ ຖ້າຜູ້ໃດບໍ່ມີເຮັດຫຍັງຫຼາຍຢ່າງນີ້ ເດືອນໜຶ່ງຍັງຫາບໍ່ໄດ້ເດ້ ເງິນ 2,000 ເນາະ. ເງິນເດືອນຄູ ເງິນເດືອນອາຈານ ເງິນເດືອນພະນັກງານຢູ່ປະເທດລາວ ບໍ່ຮອດ 2,000 ເດ້ ມີແຕ່ ເອີຍ ບໍ່ແມ່ນ 2,000 ກວ່າບາດເນາະ 2,000 ກວ່າບາດ ບ່າວພອນຂໍໂທດເນາະ ດຽວຊິດຣາມາອີກເນາະ. 2,000 ກວ່າບາດກໍບໍ່ຫຼາຍເນາະ ພໍ່ແມ່ພີ່ນ້ອງເນາະ 2,000 ກວ່າບາດບໍ່ຫຼາຍເນາະ ຊື້ຫຍັງກະບໍ່ໄດ້ເນາະ. ຖ້າຍຸກປັດຈຸບັນນີ້ເຂົ້າຍາກໝາກແພງເນາະ ທຸກວັນນີ້ເງິນເຟີ້ແດ່ ມັນເວົ້າເລື່ອງເສດຖະກິດແດ່ເນາະ. ເງິນແສນກີບ ຫຼືວ່າ 200 ບາດນີ້ ໄປຊື້ຫຍັງກໍບໍ່ໄດ້ເນາະ ຖ້າໄປຕະຫຼາດນີ້ ຊື້ໄດ້ແຕ່ກ໋ວຍຕຽວກັບຜັກລວມແຄ່ນັ້ນເນາະ ກ໋ວຍຕຽວກັບຜັກສະຫຼັດເທົ່ານັ້ນເນາະ ກໍຄືວ່າໝົດ ພໍ່ແມ່ພີ່ນ້ອງ. ນີ້ເວົ້າຄວາມຈິງ ບໍ່ໄດ້ເວົ້າຂຶ້ນເນາະ. ບາງຄົນມາບອກວ່າບ່າວພອນເວົ້າຂຶ້ນ ບໍ່ແມ່ນເນາະ ບ່າວພອນເວົ້າຕາມຄວາມຈິງເນາະ. ຄວາມຈິງມັນກະ ຖ້າເວົ້າເລື່ອງແພງບໍ່ ມັນກະບໍ່ ຄັນວ່າແພງດອກ ແຕ່ວ່າມັນເວົ້າເລື່ອງລາຍໄດ້ຂອງເຮົາຢູ່ບ້ານມັນບໍ່ມີເນາະ ພໍ່ແມ່ພີ່ນ້ອງ ມັນບໍ່ຄືຢູ່ໄທເນາະ. ແລ້ວກະຫາເງິນຮັບຈ້າງດຳໄຮ່ດຳນານີ້ວັນລະແສນກີບເນາະ ເຈົ້າມາຊື້ຜັກຊື້ຫຍ້າ ຊື້ເຝີຖ້ວຍໜຶ່ງ ຊື້ກ໋ວຍຕຽວຖ້ວຍໜຶ່ງກໍເບິດແລ້ວເນາະ ມັນບໍ່ຄືຢູ່ໄທເນາະ. ເຮົາມີເງິນ 100 ເຮົາສາມາດປະຢັດໃຊ້ມື້ໜຶ່ງໄດ້ເນາະ 100 ນີ້ເຮົາສາມາດກິນເຂົ້າໜຽວ ເຂົ້າໜຽວໄກ່ຍ່າງກະອີ່ມເນາະ. ຕອນບ່າວພອນໄປຫຼິ້ນໄປຫຍັງນີ້ ຢູ່ໄທນີ້ ບ່າວພອນໃຊ້ເງິນນີ້ເຕັມທີ່ນີ້ ວັນລະ 100 ເທົ່ານັ້ນເລີຍ ບາງມື້ບໍ່ເບິດຊ້ຳ ພໍ່ແມ່ພີ່ນ້ອງເອີຍເນາະ. ຊຶ່ງມັນປະຢັດໄດ້ ມັນເລືອກຊື້ເລືອກໃຊ້ຈ່າຍ ເລືອກກິນໄດ້ເນາະ ຢູ່ໄທເນາະ ມັນມີຫຼາຍອັນພັນແນວໃຫ້ເຮົາຊື້ກິນເນາະ ມັນກໍເລີຍດີເນາະ ພໍ່ແມ່ພີ່ນ້ອງ. ຂະໜາດຄົນໄປເຮັດງານຢູ່ໄທ ບາງຄົນເງິນເດືອນ 8-9 ພັນນີ້ ມັນກໍເຫຼືອມາໃຫ້ພໍ່ໃຫ້ແມ່ ຖ້າຜູ້ໃດປະຢັດເນາະ. ໂອ້ຍ ບໍ່ໄດ້ເວົ້າວ່າເຫຼືອດອກເນາະ ຢາກໄດ້ທອງກໍໄດ້ທອງເນາະ ຢາກໄດ້ບ້ານກໍໄດ້ບ້ານເນາະ ຢາກໄດ້ລົດກໍໄດ້ລົດເນາະ ຢາກໄດ້ເຮືອນກໍໄດ້ເຮືອນ ຖ້າລົງໄປໄທນີ້. ນັ້ນແຫຼະ ບ່າວພອນກໍເລີຍມອງວ່າ ຊິຕັດສິນໃຈລົງໄປຫາເງິນຢູ່ໄທເນາະ ພໍ່ແມ່ພີ່ນ້ອງ ເພາະວ່າຢູ່ບ້ານນີ້ມັນກະບໍ່ໄຫວເນາະ ພໍ່ແມ່ພີ່ນ້ອງ. ຢູ່ບ້ານຊິເຮັດຫຍັງເນາະ ເຮັດນາປົງນາປີມັນກະໄດ້ຢູ່ ມັນກະໄດ້ບໍ່ຫຼາຍເນາະ ໄດ້ແຕ່ເຂົ້າ ເຂົ້າຖ້າມາຂາຍເປັນເງິນແລ້ວມັນຊິໄດ້ສ່ຳໃດ ພໍ່ແມ່ພີ່ນ້ອງເນາະ. ສູ້ເຮົາລົງໄປເຮັດງານຢູ່ໄທດີກວ່າເນາະ ສົມມຸດໄດ້ເງິນເດືອນ 9,000 ເນາະ ເຮົາໃຊ້ເດືອນລະ 3,000 ກະເຫຼືອຫຼາຍເດ້ 6-7 ພັນເນາະ ພໍ່ແມ່ພີ່ນ້ອງ ຖ້າຜູ້ໃດປະຢັດໄດ້ເນາະ ຂຶ້ນຢູ່ກັບຄວາມຕັ້ງໃຈ ບ່າວພອນວ່າເນາະ. ເງິນເດືອນຫຼັກໝື່ນກັບເງິນເດືອນ 15,000 ນີ້ ບ່າວພອນວ່າບໍ່ແຕກຕ່າງກັນຫຼາຍເນາະ. ຖ້າບ່າວພອນນີ້ 10,000 ກໍຖືວ່າດີໃຈແລ້ວ ຖ້າລົງໄປເຮັດງານຢູ່ໄທເນາະ ເຮົາປະຢັດເອົາ ຫຼືວ່າມີຫ້ອງທີ່ແບບວ່າເຮົາຫາເຊົ່າທີ່ມັນສົມເຫດສົມຜົນ ກໍແປັບດຽວກໍໄດ້ເນາະ ພໍ່ແມ່ພີ່ນ້ອງ. ນັ້ນແຫຼະພີ່ນ້ອງເອີຍ ບ່າວພອນກະມາຮອດບ້ານແລ້ວ ບາດນີ້ກະຊິພັກຜ່ອນອີກສອງສາມວັນພຸ້ນແຫຼະ ຕາມເບິ່ງ ຈັກວັນຍັງບໍ່ຮູ້ເນາະ. ບ່າວພອນກະຊິລົງໄປຫາຍ່າງຫຼິ້ນ ຫາໄປເບິ່ງສິ່ງຕື່ນຕາຕື່ນໃຈຄືເກົ່າແຫຼະ ພໍ່ແມ່ພີ່ນ້ອງ. ຢູ່ລາວນີ້ກໍຈະເຫັນແຕ່ນ້ຳໂຂງນະ ພໍ່ແມ່ພີ່ນ້ອງ ເຫັນບໍ່ນີ້? ໂອ້ ນ້ຳໂຂງຂຶ້ນຫຼາຍ ພໍ່ແມ່ພີ່ນ້ອງ. ພຸ້ນແຫຼະ ບາງບ່ອນບຸນບັ້ງໄຟ ທີ່ເຂົາເຮັດບຸນບັ້ງໄຟຢູ່ຝັ່ງນັ້ນ ນ້ຳຖ້ວມໝົດແລ້ວ ພໍ່ແມ່ພີ່ນ້ອງ. ນ້ຳຂຶ້ນຫຼາຍແຮງເນາະ ຝົນຕົກທັງວັນທັງຄືນຢູ່ລາວກໍໄດ້. ເປັນຈັ່ງໃດທາງກຸງເທບມື້ນີ້ຝົນຕົກຢູ່ບໍ່ ພໍ່ແມ່ພີ່ນ້ອງເນາະ? ທາງບ້ານບ່າວພອນກໍຕົກຢູ່ເດ້ ແຕ່ວ່າບໍ່ແຮງເນາະ ຕົກລົງມານິດໜຶ່ງເນາະ. ນັ້ນແຫຼະ ພໍ່ແມ່ພີ່ນ້ອງ ຄລິບນີ້ກໍຝາກກົດໄລກົດແຊ ເປັນກຳລັງໃຈໃຫ້ບ່າວພອນເດີ ພໍ່ແມ່ພີ່ນ້ອງ.